ຄົນຕັດ ເມື່ອຍບໍ່? ໂສ້ງຂາດ. ໂອ້ ກົ້ນມັນຢູ່ວ່າໂສ້ງຂາດ ຜິດທ່າໄດ້ເລີຍ. ນີ້ເນາະ ເມື່ອຍບໍ່? ເມື່ອຍ. ເມື່ອຍກໍສູ້ແຫຼະ ຄືເມຍເດ. ເຕັມ ເຕັມຄັນລົດແລ້ວເນາະ. ເມື່ອວານນີ້ໄດ້ 1.2 ລ້ານເນາະທຸກຄົນ ແຕ່ວ່າມື້ນີ້ເຮົາຊິໄປຂາຍຢູ່ຮ້ານຈີນເນາະ ວ່າຊິໄດ້ເທົ່າໃດ. ຊິສ່ຳກັນຫຼືບໍ່? ສ່ຳກັນບໍ່ ຫຼືຕ່າງກັນ? ໄປ. ເພິ່ນກຳລັງຂັບລົດໄປຂາຍເລີຍເນາະພີ່ນ້ອງ ຂາຍຢູ່ຮ້ານລຸງພຸ້ນແຫຼະ. ໄປແລ້ວ. ມື້ນີ້ເຮົາຊິສະຫຼຸບເງິນໃຫ້ເບິ່ງວ່າຊິໄດ້ເທົ່າໃດເນາະ. ເຮົາຂາຍໄປ ຂາຍມັນໄປ ເບິ່ງບິນຂາຍໃຫ້ຈີນເດີພີ່ນ້ອງເດີ ຂາຍໃຫ້ຈີນ ເຫັນບໍ່? ມີແຕ່ໜັງສືຈີນ. ເຮົາຊິມານັບເງິນເນາະທຸກຄົນເດີ ເບິ່ງ ນີ້ທຸກຄົນ ແທນໆ ນີ້ ຊິມານັບເບິ່ງນຳກັນເນາະ ໜຶ່ງ ສອງ ສາມ ສີ່ ຫ້າ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີ FC ສູ່ຜູ້ສູ່ຄົນ. ເປີດພາບມາກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ພົບກັບບັນຍາກາດລົມເຢັນໆ ແນມໄປທາງໜ້າກໍເຫັນແຕ່ພູເຂົາໃຫຍ່ໆ ພີ່ນ້ອງເອີຍ. ແນມມາທາງນີ້ກໍຊິເຫັນເມຍ ເປັນມືກອງ. ສະບາຍດີນະເຕ້. ສະບາຍດີພີ່ນ້ອງ ມາພໍ້ກັນຢູ່ໄຮ່ເນາະ ຢູ່ໄຮ່. ມື້ນີ້ອອກມາຫຍັງ? ອອກມາກົນມັນເນາະ. ອອກມາກົນມັນເດີທຸກຄົນເອີຍ ກົນມັນ ຫາເງິນແຕ່ງຕົວເອງເນາະທຸກຄົນເນາະ. ກົນມັນແຕ່ງຕົວເອງເນາະ. ນີ້ແຫຼະທຸກຄົນ ນີ້ ກົນແລ້ວຮຽບຮ້ອຍເນາະ ຖ້າແຕ່ຂົນໃສ່ລົດພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງເບິ່ງ. ນັ່ງພັກເນາະ ນັ່ງພັກ ນີ້ເດ້ພີ່ນ້ອງເອີຍ ໄຮ່ກະຊິຮົກແດ່ ສວນມັນກະຊິປະມານນີ້ພີ່ນ້ອງເອີຍ. ຕົວນີ້ບໍ່ແມ່ນສວນມັນເຮົາເດີ ເປັນສວນມັນນ້າສາວເດີ ຕົວນີ້ເດີ. ນີ້ສວນມັນເຮົາທາງນີ້ເນາະ ແລ້ວກະກົນແລ້ວຮຽບຮ້ອຍທາງນີ້ ກົນຈົນເຄິ່ງແລ້ວເນາະພີ່ນ້ອງເອີຍ ຊິແລ້ວແລ້ວ. ມື້ນີ້ກະວ່າຊິໄດ້ຈັກລົດມື້ນີ້? ໄດ້ສອງລົດ ໄດ້ເຮືອສອງລົດ ໄດ້ສອງລົດເນາະ. ຕອນແລງ ຕອນແລງກັບຕອນເຊົ້າ ໄດ້ສອງລົດຕອກເດ້ພີ່ນ້ອງເອີຍ ສອງຄັນລົດຕອກ. ວານນີ້ຂາຍຄັນໜຶ່ງຫັ້ນໄດ້ 1.2 ລ້ານເນາະທຸກຄົນເນາະ 1,200,000 ກີບນີ້ແຫຼະ. ແຕ່ວ່າມື້ນີ້ບໍ່ຮູ້ວ່າຊິໄດ້ເທົ່າໃດເນາະ. ມື້ນີ້ ວານນີ້ຂາຍໃຫ້ຫວຽດວານນີ້ ແຕ່ມື້ນີ້ຊິລອງຂາຍໃຫ້ຈີນເດີພີ່ນ້ອງເດີ. ມື້ອື່ນເດ້ ມື້ອື່ນຂາຍໃຫ້ຄົນລາວ ມື້ອື່ນຂາຍໃຫ້ຄົນລາວ ເພາະວ່າມັນມີສາມຮ້ານເດ້ພີ່ນ້ອງເອີຍ ສາມຮ້ານເນາະ ມີຮ້ານຫວຽດ ແລ້ວກະຮ້ານຈີນ ແລ້ວກະຮ້ານຄົນລາວເນາະທຸກຄົນ. ແຕ່ວ່າເຮົາຊິລອງຂາຍເບິ່ງຫຼາຍໆບ່ອນວ່າມັນຊິຄືກັນບໍ່ ຫຼືຕ່າງກັນເນາະ. ນີ້ແຫຼະ ຊິເອົາຂຶ້ນກະຊິຫຼາຍເຕີບແຫຼະພີ່ນ້ອງເອີຍ ຂົນມາກະຊິເຕັມເລີຍແຫຼະຄັນລົດເນາະ. ບໍ່ເຕັມກະຍັງໜ້ອຍໜຶ່ງແຫຼະພີ່ນ້ອງເອີຍ. ນີ້ເດ້ ຈັບກ້ອງແດ່ ສະບາຍດີ FC ກ່ອນ. ເປັນໂຈນແລ້ວພີ່ນ້ອງເອີຍ ແຈ້ງຢູ່ບໍ່? ບໍ່ແຈ້ງນະ ບໍ່ແຈ້ງ ຍັງຢູ່ທາງນີ້ ຍັງຢູ່ທາງນີ້ ເນາະ ເຍາະແສງ. ໂອ້ຍ ສະບາຍດີເດີ ສະບາຍດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພວງອີກຄືເກົ່າພີ່ນ້ອງເອີຍ. ມາພໍ້ກັນເຊັ່ນເກົ່າເຊັ່ນເຄີຍ ກະຊິໃສ່ວອບແດ່ຈັກໜ່ອຍ ແລ້ວກະໃສ່ໝວກເນາະທຸກຄົນເນາະ ເພາະວ່າມັນຮ້ອນເດ້. ມື້ນີ້ກະອອກມາກົນມັນຄືເກົ່າ ວານນີ້ກະກົນແລ້ວ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ມື້ນີ້ຕິດຕາມເບິ່ງນຳກັນວ່າຊິໄດ້ເທົ່າໃດພີ່ນ້ອງເອີຍ. ຂາຍມັນເນາະ ນີ້ແຫຼະ ຂາຍມັນໃຫ້ພໍ່ເຖົ້າເນາະທຸກຄົນ ເພາະວ່າຄ່າດອງເດ້ ຄ່າດອງເມຍ ເມຍໃໝ່ເນາະ. ແຕ່ວ່າເມຍເກົ່າບໍ່ທັນມາເດີພີ່ນ້ອງເດີ ບໍ່ໄດ້ມາ ເພາະວ່າເພິ່ນໄປຊ່ອຍແມ່ເນາະ ຊ່ອຍແມ່ເພິ່ນເກັບກາເຟພີ່ນ້ອງເອີຍ. ແຕ່ວ່າເຮົາກໍບໍ່ໄດ້ໄປຊ່ອຍເພິ່ນ. ໄປ ດຽວຈັກໜ່ອຍຊິເອົາຂຶ້ນລົດນຳກັນພີ່ນ້ອງເອີຍ ວ່າຊິເຕັມບໍ່ ຕິດຕາມເບິ່ງນຳກັນ. ຂາຍໃຫ້ຈີນເດີ ຕອນນີ້ເດີ ຂາຍໃຫ້ຈີນວ່າຊິໄດ້ເທົ່າໃດ. ມື້ວານນີ້ຂາຍໃຫ້ຫວຽດ ໄດ້ຄັນລົດໜຶ່ງຫັ້ນປະມານ ໄດ້ລ້ານສອງເນາະທຸກຄົນເນາະ. ແຕ່ວ່າມື້ນີ້ຊິຂາຍໃຫ້ຫວຽດວ່າຊິໄດ້ເທົ່າໃດ. ໄປ ດຽວຊິເອົາໄປເອົາລົດກ່ອນ ຖອຍມາພີ້ ວ່າຊິເປັນບໍ່ຂັບລົດ. ເພິ່ນຍັງໄປເອົາລົດເນາະ. ອ່ະ ຕອນນີ້ເພິ່ນກໍໄດ້ຖອຍຂຶ້ນແລ້ວເນາະ. ໂອ້ ຖອຍບໍ່ຂຶ້ນ ລືມ ຖອຍບໍ່ຂຶ້ນ ໄປທາງໜ້າເອົາເນາະ. ອໍ ວ່າໄດ້ໃດ. ໂອ້ຍ ທາງ ໂອ້ ເຂົາໄຖມັນບໍ່ຂຶ້ນຕິເນາະ. ມັນກໍບໍ່ໃຫຍ່ ມັນກໍຫົວນ້ອຍແທ້. ຫົວນ້ອຍ ແຕ່ວ່າມັນໜັກຄືກັນ ໜັກຄືກັນ. ໂອ້ຍ ໄດ້ແລ້ວ 10 ໂມງນີ້ເນາະ. ພໍດີແລ້ວກໍປະມານ 12 ໂມງ ພີ່ນ້ອງ ຊິເຕັມລົດເນາະ. 10 ໂມງບໍ່ທັນໄດ້ ບໍ່ທັນເຕັມລົດພີ່ນ້ອງເອີຍ. ຫາກໍເອົາລົດຂຶ້ນມາ ຫາກົນແລ້ວວາງຢາເດ້ ເພື່ອເຕັມກໍປະມານ 12 ໂມງພຸ້ນແຫຼະເຕັມເນາະ. ມັນກໍຫົວນ້ອຍ ມັນຍາກເຕັມຕິ. ໂອ້ຍ ນີ້ມັນ ທຸກຄົນເອີຍ ຫົວນ້ອຍເນາະ. ໂອ້ ຊິຈຸຢູ່ວ່າຂາດອງນີ້. ລອງເບິ່ງ ລອງເບິ່ງ. ເອົາ ເພິ່ນຍົວະໃສ່ລົດເລີຍເນາະພີ່ນ້ອງ. ນີ້ແຫຼະ ມື້ນີ້ເນາະ ມາຖ່າຍໃຫ້ທຸກຄົນເບິ່ງ ມາກົນມັນເນາະ. ວຽກຫຼາຍ ບໍ່ສູ້ໄດ້ຖ່າຍພີ່ນ້ອງ ບໍ່ມີເວລາເນາະ. ນີ້ແຫຼະ ວຽກແຕ່ລະມື້ ວຽກແນວນີ້ແຫຼະ ບໍ່ສູ້ໄດ້ມີເວລາ. ອັນນີ້ກະຫາເວລາຖ່າຍໃຫ້ທຸກຄົນເບິ່ງເນາະ. ຮະ ເພິ່ນໂຍນຂຶ້ນເດ້. ເພິ່ນຊິເຕັມ ຢູ່ບໍ່ລົດ ໂຍນເຕັມນີ້ແລ້ວກະຕັດບາດດຽວເນາະ ແລ້ວກະຕັດເບິດ ໂຍນຂຶ້ນໃໝ່ເນາະພີ່ນ້ອງ. ກໍບໍ່ເຫັນໜ້າເພິ່ນເນາະ ອັດຄືໂຈນນີ້ FC ຊິບໍ່ຈື່ແຫຼະ. ໂອ້ຍ ເນາະ ເຫັນກ່ອນຈັ່ງເຮັດໜ້າ. ອ່ະ ໂຍນໃສ່ລົດກ່ອນພີ່ນ້ອງເອີຍ ນີ້ແຫຼະເນາະ. ຕອນນີ້ກໍໂຍນຂຶ້ນລົດເຕັມແລ້ວເນາະພີ່ນ້ອງ. ເອີຍ ນີ້ເນາະ ຄົນຕັດ ເມື່ອຍບໍ່? ໂສ້ງຂາດ. ໂອ້ ກົນມັນຢູ່ວ່າໂສ້ງຂາດ ຜິດທ່າໄດ້ເລີຍ. ນີ້ເນາະ ເມື່ອຍບໍ່? ເມື່ອຍ. ເມື່ອຍກໍສູ້ແຫຼະ ຄືເມຍເດ. ບໍ່ເຮັດກະ ຄັນບໍ່ເຮັດແບບນີ້ກໍບໍ່ໄດ້ເມຍພີ່ນ້ອງເອີຍ. ຂໍໄດ້ເງິນແຕ່ງເມຍ ຫາເງິນເອງແຕ່ງເອງເນາະ. ໂອ້ ເກັ່ງແທ້ວ່າ ເປັນຕັດມັດເນາະ. ເຕັມຢູ່ບໍ່ລົດ? ໃຜຊິຈັກເນາະ. ເບິ່ງ ຍັງໄປຫັ້ນ ຍັງສອງເທື່ອໂຍນເນາະ. ຄືວ່າຊິບໍ່ເຕັມເນາະ. ເດ້ ເບິ່ງນີ້ກໍຍັງເດ້. ໂອ້ ບັນຍາກາດດີພີ່ນ້ອງ. ນີ້ກໍເປັນພູເນາະ. ບໍ່ດີດອກ ຮ້ອນແດດ. ເອົ້າ ດີເດ້ ຝົນບໍ່ໄດ້ຕົກ. ເອົ້າ ເພິ່ນຕັດມັນ. ໂອ້ ເມຍເກົ່າແລ້ວບໍ່ມາຊ່ອຍ. ເມຍເກົ່າຍັງຄາວຽກພຸ້ນ. ຍັງຄາວຽກ. ແລ້ວ ແລ້ວວຽກເພິ່ນກໍຊິມາຊ່ອຍ. ໄປຊ່ອຍທາງແມ່ເພິ່ນບໍ່? ແມ່ນ. ລູກເດໄປໃສເດ? ລູກໃຜ? ລູກເຈົ້າຫັ້ນແຫຼະ. ເດ້ ນອນຢູ່. ໂອ້ຍ ລູກເພິ່ນນອນເນາະ. ພຸ້ນ ຢູ່ໂຕພຸ້ນ. ໂອ້ ຍາມເຮັດວຽກລູກກໍນອນເນາະ. ນອນ. ເອີ ສະບາຍເນາະພີ່ນ້ອງ. ບໍ່ສໍເບິດເລີຍ. ບໍ່ສໍລູກ. ໂອ້ ເບິດນີ້ນີ້ຊິເຕັມຢູ່ບໍ່ນີ້? ເຕັມ. ເຕັມຖັງໂຕນີ້ໄດ໋. ບໍ່ເຕັມດອກ ນີ້ແຫຼະ ເບິດແຕ່ຫົກກົ້ນນີ້ແຫຼະ. ຄົນຖັງບັກກວ້າງໆໜຶ່ງ. ໂອ້ ຊິໄດ້ເທົ່າໃດເດ້ຮອບນີ້ເນາະ? ມາລຸ້ນນຳກັນ ລຸ້ນນຳກັນ. ລຸ້ນນຳກັນພີ່ນ້ອງເອີຍ ຊິໄດ້ເທົ່າໃດເນາະ? ຊິຈຸກຢູ່ບໍ່ຄາດຫວັງນີ້ເນາະ? ເບິດນີ້ເນາະ. ໂອ້ ຍັງຈັກມື້ເດ້ຊິແລ້ວນີ້? ອີກສາມມື້. ຍັງອີກສາມມື້ເພິ່ນວ່າ. ເດົາເອົາບໍ່? ໂອ້ ຍັງໜ້ອຍດຽວເອງເນາະ. ໂຕກົ້ນກັບໂຕຍັງໂຕໃດກວ້າງກວ່າກັນ? ອໍ ໂຕຍັງໂລຍຫຼາຍກວ່າ. ໂຕຍັງຫຼາຍ. ໂອ້ຍ ເອົາ ຖ່າຍໃຫ້ທຸກຄົນເບິ່ງເນາະ. ນີ້ແຫຼະຕອນຕັດມັນ. ເອົາ ທຸກຄົນ ຕອນນີ້ກະເອົາຂຶ້ນມັນເຕັມລົດແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຕອນນີ້ເຮົາກະຊິນັ່ງພັກຜ່ອນກ່ອນຄາວໜຶ່ງ ຈັກໜ້ອຍກະຊິໄປຂາຍ. ໂອ້ ມື້ນີ້ອາລົມ ບັນຍາກາດດີເວີຍ ລົມພັດຄັກຂະໜາດ. ເອີ ມາກັບເມຍໃໝ່ທຸກຄົນເອີຍ. ໄປ ດຽວມາລຸ້ນກັນວ່າເຮົາຊິໄດ້ເທົ່າໃດ. ເຮົາລອງໄປຂາຍມັນກ່ອນພີ່ນ້ອງເອີຍ. ອໍ ຊິໄປຂາຍແລ້ວບໍ່ນີ້? ຊິໄປຂາຍກ່ອນ ໄປຂາຍໃຫ້ຈີນບັດນີ້. ເອີ ມື້ວານ ວານນີ້ຂາຍໃຫ້ຫວຽດ ບໍ່ ຂາຍໃຫ້ຈີນ. ມາລຸ້ນກັນວ່າເຮົາຊິໄດ້ເທົ່າໃດ. ແຕ່ວ່າເຮົາໃສ່ຫັ້ນເຕັມຫັ້ນສ່ຳກັນເນາະ ກັບວານນີ້ເນາະ. ສ່ຳບໍ່? ເພາະວ່າໜ້ອຍກວ່າວານນີ້ ໜ້ອຍກວ່າໜ້ອຍໜຶ່ງ ປະມານໝ່ອງ 40-50 ໂລນີ້ແຫຼະ ປະມານນີ້ແຫຼະ. ກໍສູສີກັນນະທຸກຄົນເອີຍ. ເບິ່ງ ຊິຂາຍກ່ອນ ວ່າຊິໄດ້ເທົ່າໃດເນາະ. ເອົາ ມາເບິ່ງນີ້ ຊິໄປຂາຍເນາະພີ່ນ້ອງ. ເອີ ໂອ້ຍ ເຕັມຄັນລົດແລ້ວເດ້. ເອົາໄປຂາຍແລ້ວ ບັດນີ້ຂາຍຢູ່ນີ້ກະພັກຜ່ອນກິນເຂົ້າເນາະ. ເບິ່ງ ຊິໄດ້ເທົ່າໃດ. ມາທຸກຄົນ ເຕັມ ເຕັມຄັນລົດແລ້ວເນາະ. ມື້ວານນີ້ໄດ້ 1.2 ລ້ານເນາະທຸກຄົນ ແຕ່ວ່າມື້ນີ້ເຮົາຊິໄປຂາຍຢູ່ຮ້ານຈີນເນາະ ວ່າຊິໄດ້ເທົ່າໃດ. ຊິສ່ຳກັນຫຼືບໍ່? ຊິສ່ຳກັນບໍ່ ຫຼືຕ່າງກັນ? ໄປ ດຽວມາລຸ້ນກັນທຸກຄົນເອີຍ. ເພິ່ນກຳລັງຂັບລົດໄປຂາຍເລີຍເນາະພີ່ນ້ອງ ຂາຍຢູ່ຮ້ານລຸງພຸ້ນແຫຼະ. ໄປແລ້ວ. ສະບາຍດີພີ່ນ້ອງ. ຄລິບນີ້ກະຊິມາສະຫຼຸບເນາະທຸກຄົນເນາະ ແມ່ນຕໍ່ຄລິບວານນີ້ເນາະທຸກຄົນເນາະ ແຕ່ວ່າເຮົາບໍ່ໄດ້ຖ່າຍ ບໍ່ໄດ້ຖ່າຍສະຫຼຸບ ເປັນ ບໍ່ໄດ້ຖ່າຍຕອນສະຫຼຸບເນາະ ສະຫຼຸບເນາະ ສະຫຼຸບຕອນເຊົ້າ ມາສະຫຼຸບຕອນເຊົ້າມື້ນີ້ພີ່ນ້ອງເອີຍ ຊິມານັບເງິນວ່າຊິໄດ້ເທົ່າໃດເນາະທຸກຄົນເນາະ. ນີ້ເນາະ ເງິນທີ່ເຮົາຂາຍມັນໄປ ອັນນີ້ ວານນີ້ເນາະ ໄດ້ສອງຖ້ຽວ ເຮົາຂາຍສອງຄັນລົດພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ຖ່າຍ ວານນີ້ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ກໍເລີຍມາຖ່າຍຕອນເຊົ້ານີ້ ເພາະວ່າມາແຕ່ໄຮ່ຄ່ຳ ພີ່ນ້ອງເອີຍ ມາຮອດເຮືອນຕີຄ່ຳເນາະ ກໍເລີຍບໍ່ໄດ້ຖ່າຍໃຫ້ ສະຫຼຸບເງິນໃຫ້ເບິ່ງເນາະທຸກຄົນ. ມື້ນີ້ເຮົາຊິສະຫຼຸບເງິນໃຫ້ເບິ່ງວ່າຊິໄດ້ເທົ່າໃດເນາະ ເຮົາຂາຍໄປ ຂາຍມັນໄປ ເບິ່ງ ເອົາ ຈັບໂລດເລີຍ ຈັບເບິ່ງ ໄດ້ເທົ່າໃດນີ້ ໃນບິນນີ້ເນາະ ບິນເນາະທຸກຄົນເນາະ ສອງບິນເນາະ ບິນທຳອິດນີ້ ບິນທຳອິດນີ້ໄດ້ 1,260,000 ເນາະທຸກຄົນ ໂຕທີສອງນີ້ 1,300,000 ເນາະທຸກຄົນເນາະ 1,300,000 ໄດ້ 2 ລ້ານປາຍ ເປັນ 2,500,000 ໄດ້ 2,500,000 ເນາະທຸກຄົນ ວານນີ້ເນາະ ນີ້ ທຸກຄົນເອີຍ ບິນຂາຍໃຫ້ຈີນເດີພີ່ນ້ອງເດີ ຂາຍໃຫ້ຈີນ ເຫັນບໍ່ ມີແຕ່ໜັງສືຈີນ ເຮົາຊິມານັບເງິນເນາະທຸກຄົນເດີ ເບິ່ງ ນີ້ທຸກຄົນ ແທນໆ ນີ້ ຊິມານັບເບິ່ງນຳກັນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະທຸກຄົນເນາະ ນີ້ເນາະ ບໍ່ແມ່ນ 10 ລ້ານເດີທຸກຄົນເດີ 10 ແສນລ້ານກີບ ເປັນ 1,500,000 ເນາະ ເຮົາຊິນັບເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນະ 2 ລ້ານ ຕົວນີ້ປາຍມັນເນາະທຸກຄົນເນາະ ຊິປະມານ 1,500,000 ປາຍນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ 1,553,000 ທຸກຄົນເອີຍ 1,553,000 ເນາະ ນີ້ແຫຼະ ທີ່ເງິນທີ່ເຮົາກົນວານນີ້ເນາະ ແຕ່ວ່າມື້ນີ້ກະຊິອອກກົນມັນອີກຄືເກົ່າພີ່ນ້ອງເອີຍ ນີ້ເນາະ ໄດ້ສອງຄັນລົດພີ່ນ້ອງເອີຍ ໄດ້ 2,550,000 ເນາະທຸກຄົນ ຊິມາສະຫຼຸບໃຫ້ FC ເບິ່ງວ່າ ເຮົາຂາຍມັນໄດ້ເທົ່າໃດເນາະທຸກຄົນເນາະ ແລ້ວກະຊິເງິນຈຳນວນນີ້ເນາະ ຊິໃຫ້ມອບໃຫ້ເພິ່ນຖືເນາະ ເກັບໄວ້ ແລ້ວໄປໃຫ້ຄ່າດອງເພິ່ນເອງເນາະທຸກຄົນເນາະ ໄປໃຫ້ພໍ່ເຖົ້າເນາະ ຫາເງິນໃຫ້ພໍ່ເຖົ້າພີ່ນ້ອງເອີຍ ນີ້ເນາະ ໂອ້ຍ ໜາວພີ່ນ້ອງເອີຍ ບັນຍາກາດຕອນເຢັນໆ ຊິໜາວໆ ນີ້ເນາະທຸກຄົນເນາະ ເງິນໄດ້ ມື້ນີ້ຊິຂາຍໃຫ້ຄົນລາວເດີ ມື້ນີ້ເດີ ມື້ຊືນເນາະ ມື້ຊືນຂາຍໃຫ້ຫວຽດ ວານນີ້ຂາຍໃຫ້ຈີນນະທຸກຄົນເນາະ ແຕ່ວ່າຫວຽດຫັ້ນລາຄາມັນກະ ບໍ່ຂຶ້ນ ບໍ່ຂຶ້ນພີ່ນ້ອງເອີຍ ຫຼຸດກັນ 50 ກີບພີ່ນ້ອງເອີຍ ຫຼຸດກັນ ແຕ່ວ່າຮ້ານຈີນກັບຄົນລາວຫັ້ນສ່ຳກັນເນາະທຸກຄົນເນາະ ສ່ຳກັນ 1,500 ທຸກຄົນເອີຍ 1,500 ເນາະ ລາຄາມັນກະຊິປະມານນີ້ແຫຼະພີ່ນ້ອງເອີຍ ບ້ານເຮົາ ແຕ່ວ່າບ້ານໃດເນາະທີ່ວ່າລາຄາຂຶ້ນກະຄອມເມັນມາຫຼິ້ນນຳກັນພີ່ນ້ອງເອີຍ ແຕ່ວ່າບ້ານເຮົານີ້ 1,500 ເນາະທຸກຄົນເນາະ ປະມານນັ້ນແຫຼະ ນີ້ເນາະທຸກຄົນເນາະ ເອົາ ມອບໃຫ້ເຈົ້າບັດນີ້ ເກັບໄວ້ ແລ້ວກະບໍ່ຈັກຊິຈຸບຫຼືບໍ່ເນາະທຸກຄົນເນາະ ຄ່າດອງເພິ່ນ ຫາເງິນແຕ່ງຕົວເອງພີ່ນ້ອງ ເຮັດຈັ່ງໃດເພິ່ນບໍ່ຢູ່ນຳເຮົາເນາະທຸກຄົນເນາະ ຄັນວ່າ ດຽວຊິຖ່າຍໃຫ້ເບິ່ງອີກເນາະ ບັດແລ້ວມັນຊິສະຫຼຸບອີກເທື່ອໜຶ່ງວ່າໄດ້ເທົ່າໃດເນາະທຸກຄົນ ໂອ້ ເຊັດມຸກແດ່ ໂອ້ຍ ເບິ່ງ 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 ຂໍເຊັດໃຫ້ມາ ຂໍເຊັດມາ ໂອ້ ເຫັນອອກ ໂອ້ ບໍ່ມ່ວນແລ້ວ ກິນຂະໜົມຫຼາຍ ສະບາຍດີ FC ເບິ່ງ ສະບາຍດີ FC ສະບາຍດີປ້າລຸງ ມາ ເອົາໄປ 2,000 ເອີ ເຮີ້ຍ ບໍ່ເອົາອີກ ບໍ່ເອົາອີກເດ້ ນີ້ ງິນເພາະເດີ ເງິນຕົວແມ່ນີ້ ເອົາ ເທົ່າໃດ ເທົ່າໃດ ເອົາຕົວນີ້ 2000 ແມ່ ເອົາ ເອົາ ບໍ່ຢາກໄດ້ອີກແຫຼະ ຈັກໃບພັນ ໃບ 2000 ອີກເຈົ້າ. ເອົາເນາະທຸກຄົນເນາະ ສຳລັບຄລິບນີ້ກະຄືອັນນັ້ນເວົ້າໄປແລ້ວເນາະທຸກຄົນເນາະ ກະຄືຊິໄດ້ເງິນກະ 2.5 ລ້ານເນາະທຸກຄົນ ກະຊິປະມານນັ້ນແຫຼະ ເພາະວ່າຂາຍ ກະຊິມອບໃຫ້ເພິ່ນ ພີ່ນ້ອງເອີຍ ຊິມອບໃຫ້ເພິ່ນເນາະ ເປັນຄ່າດອງ ຄ່າສິນສອດເພິ່ນແຫຼະພີ່ນ້ອງເອີຍ. ມື້ນີ້ກໍໄດ້ສ່ຳນີ້ ແຕ່ວ່າບໍ່ທັນແລ້ວພີ່ນ້ອງເອີຍ ບໍ່ທັນແລ້ວກໍຊິຂົນຕໍ່ເນາະ ແຕ່ວ່າຄັນແລ້ວຫັ້ນກໍຊິສະຫຼຸບໃຫ້ເບິ່ງອີກວ່າເຮົາຊິໄດ້ເທົ່າໃດເນາະທຸກຄົນ. ມາລຸ້ນນຳກັນວ່າເຮົາຊິໄດ້ເທົ່າໃດ ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ເນາະພີ່ນ້ອງ ກໍຊິຂໍຈົບສ່ຳນີ້ເດີພີ່ນ້ອງເດີ. ພໍ້ກັນຄລິບໜ້າ ບາຍບາຍ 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 ບາຍບາຍກ້ອງນະ ບາຍບາຍກ້ອງນະ ບາຍບາຍ ບາຍບາຍເບິ່ງ ບາຍບາຍ ປິດຄລິບເບິ່ງ. ປິດຄລິບ ເວລາຢາກເປັນມືກ້ອງ ບາຍບາຍ.